ໄດ້ 10 ລ້ານນີ້ຊິໄປເຮັດຫຍັງນ້ອງເດ້ນະ? ຮະ? ຍັງບໍ່ຮູ້ຄືກັນ. ຍັງເກັບໄວ້ຢູ່ເນາະ? ຊິເກັບໄວ້ຢູ່ວ່າຊິໃຫ້ພໍ່ແມ່. ກ່ຽວກັບແບບຢາກໄດ້ສ່ວນໂຕນີ້ ບໍ່ໄດ້ມີຫຍັງເລີຍບໍ່? ມີ. ຫຼັກໆຄືຫຍັງເນາະ? ໄດ້ເຮືອນເປັນຂອງຕົວເອງແລ້ວ ຄັນມີນະ ໃຜຊິ ອໍ ຢາກໄດ້ເຮືອນ. ບໍ່ຢາກໄປຢູ່ທີ່ຜົວ. ເອີ ແມ່ນແຫຼະພີ່ນ້ອງເນາະ ເພາະວ່າຢູ່ພີ້ນີ້ ອັນສ່ວນຫຼາຍນີ້ເຂົາເຈົ້ານີ້ຕ້ອງ ຜູ້ຍິງນີ້ຕ້ອງໄປຢູ່ເຮືອນຜົວເນາະ. ຢາກຢູ່ເຮືອນເອງ ຢາກຢູ່ແບບວ່າ ຢາກຢູ່ບ້ານດຽວກັນກັບນ້ອງນ້ຳ ບໍ່ຢາກຈາກນ້ອງນ້ຳ. ເອົາແບ່ງກັນ ອ່ະ ຄົນລະສອງສາມຫໍ່ ພໍໄດ້ຕົ້ມແລ້ວລູກເດີ. ຂອບໃຈ. ໂອ້ຍ ເອົາອີກຫໍ່ໜຶ່ງກໍໄດ້ ສີ່ຫໍ່ ທັງອາຍະສີ່ຫໍ່ເດີ ອາຍະເດີ. ໂດຍ ເປັນມີ ເພາະວ່າມາຫຼາຍຮອບແລ້ວກໍບໍ່ຮູ້ວ່າຊິເອົາຫຍັງມາໃຫ້ທາງຄອບຄົວເພິ່ນ ພີ່ນ້ອງເອີຍ ນານໆທີເນາະ ເຮົາເຂົ້າມານີ້ເດ້ ພໍໄດ້ຢູ່ໄດ້ກິນ. ໃສ່ແວ່ນນີ້ຄືວ່າຄຶ້ມໆ ຄືວ່າຟ້າຝົນຄືວ່າຊິຕົກ ຄືວ່າໄຟໄໝ້ນີ້ ບາດເບິ່ງໄປເບິ່ງມາແລ້ວເປັນແວ່ນຕານະ ຄືເດືອງແບບໜຶ່ງໃດ໋ ເທິງຟ້າຄືເດືອງ ຄືຄວັນແບບວ່າຢູ່ໃນຄົນລະໂລກນະ ພີ່ນ້ອງເອີຍເນາະ. ບໍ່ພໍຖອດອອກມາໂລດ ຄົນລະເລື່ອງກັນເລີຍບາດນີ້ເນາະ. ໂອ້ຍເນາະ ອັນນີ້ແຫຼະເພິ່ນວ່າພີ່ນ້ອງເນາະ ຫຼາຍຄົນກໍຫຼາຍວ່າເນາະ ຫຼາຍຄົນກໍສະແດງຄວາມຍິນດີນຳເນາະ. ເອົາ ຖືວ່າຕັດພາບເປີດກ້ອງມາກໍຢູ່ນີ້ແຫຼະພີ່ນ້ອງເນາະ ທີ່ເຮົາຮູ້ຄຸ້ນເຄີຍກັນດີ ຢູ່ບ້ານຂອງທາງອາເດຍເນາະ ກໍລໍຕິດຕາມນຳກັນ. ຕັ້ງແຕ່ຂຶ້ນມາໃນຮອບນີ້ກໍຍັງບໍ່ທັນໄດ້ພົບເຈີລາວຢູ່ ຈະວ່າລາວລືມຊື່ແລ້ວບໍ່ຈັກເນາະ ພີ່ນ້ອງເນາະ. ຊ່ວງນີ້ກໍບໍ່ໄດ້ຊື້ໄຂ່ມາໃຫ້ລາວບຳລຸງຊ້ຳ ເພື່ອເປັນວິຕາມິນອີກສ່ວນໜຶ່ງໄດ໋ພີ່ນ້ອງເນາະ. ທັງໄຂ່ນີ້ກໍບຳລຸງແນວຢູ່ແນວກິນຮ່າງກາຍ ແລ້ວກໍພັກຟື້ນຄວາມຈຳເນາະ. ເອົາເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຊິເຂົ້າໄປຢ້ຽມຢາມທາງອາເດຍກ່ອນເນາະ ແຕ່ວ່າກ່ອນອື່ນພີ່ນ້ອງເນາະ ມາສະແດງຄວາມຍິນດີກັບທາງນີ້ແຫຼະພີ່ນ້ອງເນາະ. ຫັນພາບມາກະເປັນອີກຄອບຄົວໜຶ່ງ ຖືວ່າເປັນອີກເຄສໜຶ່ງເນາະ ແຕ່ວ່າອັນນີ້ກໍເປັນກ່ຽວກັບບຸນพ่ວງບາລະມີ ເກີດຈາກທາງນ້ອງເພິ່ນແດ່ ແລ້ວກະທາງທີມງານ ທີ່ຫຼັກໆເລີຍກໍແມ່ນທີມງານຫັ້ນແຫຼະເນາະ. ຖ້າທີມງານເຮົາບໍ່ໄດ້ຖ່າຍທຳຄລິບລົງໄປ ພີ່ນ້ອງ FC ຫຼືວ່າທາງຜູ້ໃຫຍ່ອາດຈະບໍ່ຮູ້ຄຸ້ນເຄີຍ ຫຼືວ່າອາດຈະບໍ່ຈັກເລີຍແຫຼະ. ເພາະສະນັ້ນກໍໄດ້ຮູ້ຈັກ ແລ້ວກໍຮູ້ຄຸ້ນເຄີຍ ແລ້ວກໍເພິ່ນຕິດຕາມມາດົນນານເນາະ. ກໍເລີຍມື້ນີ້ພີ່ນ້ອງເນາະ ທາງນ້ອງຫຼ້ານ້ອຍເປັນຜູ້ໂຊກດີເນາະ ໄດ້ຮັບລາງວັນໃຫຍ່ ຖືວ່າລາງວັນໃຫຍ່ລົ້ນທັບເລີຍແຫຼະມື້ນີ້ພີ່ນ້ອງເນາະ ຈາກບ່າວລາວເນາະ ຫຼືວ່າທາງອາຈານນີ້ແຫຼະພີ່ນ້ອງເອີຍເນາະ ກໍໄດ້ມອບເປັນເງິນສົດຈຳນວນ 10 ລ້ານກີບ. ພີ່ນ້ອງເອີຍເນາະ 10 ລ້ານກີບ ມອບແບບຈັງໆເລີຍນີ້ ກໍຢ້ານໄປບໍ່ເປັນເລີຍແຫຼະ ຄັນຄືວ່າບໍ່ສຽງນີ້ ຂາສັ່ນເລີຍແຫຼະພີ່ນ້ອງເອີຍ ເຮັດຫຍັງກໍບໍ່ຖືກຫຼອກ. ຢາກຖາມທາງນ້ອງເພິ່ນນຳໄດ໋ພີ່ນ້ອງເນາະ ແຕ່ວ່າທາງນ້ອງເພິ່ນນີ້ຊິໃຫ້ສຳພາດຫຼືບໍ່ພີ່ນ້ອງເນາະ ເພາະວ່າໃນຄວາມຕື່ນເຕັ້ນ ແບບວ່າບໍ່ຢາກພົບພໍ້ໜ້າບໍ່ຈັກ ຊັ້ນກໍເວົ້າເນາະ ວ່າຄວາມຕື່ນເຕັ້ນຫັ້ນລະພີ່ນ້ອງເນາະ. ດຽວຖ້າວ່ານ້ອງເພິ່ນໃຫ້ສຳພາດ ເຮົາກໍຊິຖາມຄວາມຮູ້ສຶກວ່ານຳກັນ ວ່າເງິນຈຳນວນນີ້ກໍທາງນ້ອງເພິ່ນໄດ້ຮັບມານີ້ກໍຊິແບ່ງຕໍ່ເຕີມເຮືອນຊານບໍ່ ຫຼືວ່າຈະເກັບໄວ້ເປັນສ່ວນໂຕເນາະ. ອັນນີ້ກໍວ່າທາງຜູ້ໃຫຍ່ນີ້ເພິ່ນມອບໃຫ້ແບບເປັນລາງວັນເນາະ. ອັນນີ້ກໍຊິກ່ຽວກັບເນື້ອຫາທາງນ້ອງເພິ່ນອາດຈະຄຸຍກັບທາງຜູ້ໃຫຍ່ ຫຼືວ່າບໍ່ໄດ້ຄຸຍ ອັນນີ້ບໍ່ສຽງກໍບໍ່ໄດ້ຮູ້ນຳ ອັນນີ້ພີ່ນ້ອງເນາະ. ແຕ່ວ່າເຮົາກໍສະແດງຄວາມຍິນດີກັບນ້ອງເນາະ ວ່າກໍຖືວ່າເປັນບຸນຂອງນ້ອງເພິ່ນນັ້ນແຫຼະ ເພາະວ່າເປັນຄົນທີ່ນຳພາແລກໆເລີຍຫັ້ນແຫຼະເນາະ ນຳພາແລກໆເລີຍ ກໍທີ່ນ້ອງນ້ຳກໍໄດ້ຍ້ອນຈາກທາງນ້ອງຫຼ້ານ້ອຍ ວ່າເປັນຄົນເປັນລ່າມພາຮູ້ຈັກກັນນະພີ່ນ້ອງເນາະ. ທາງນ້ອງເພິ່ນກໍຢູ່ກະຕູບນີ້ແຫຼະພີ່ນ້ອງເນາະ ພ້ອມທັງອັນນ້ອງໆເພິ່ນເນາະ ມານຳກັນຫຼາຍຄົນ. ດຽວໄປຖາມທາງນ້ອງໆເພິ່ນແລ້ວກໍຈັ່ງພວກໄປພຸ້ນເນາະ. ດຽວມາເອົາໝີ່ໄປໃຫ້ທາງອາເດຍນຳກ່ອນ. ໝີ່ນີ້ກະ ໂອ້ຍ ພີ່ນ້ອງເອີຍເນາະ ດຽວແບ່ງກັນເນາະ ເພາະວ່ານ້ອງໆເພິ່ນອັນນີ້ກະແບ່ງກັນຄົນລະຫໍ່ສອງຫໍ່ ຂອງດີມີໜ້ອຍພີ່ນ້ອງເອີຍເນາະ ຕ້ອງປະຢັດແດ່ ກິນຫຼາຍບໍ່ໄດ້ ດຽວຍືງທ້ອງ ດຽວວ່າອັນນີ້ອີກ ເອົາ ຫິວເຂົ້າແທ້ເດ້ບາດນີ້ເນາະ. ແຕ່ເກົ່າກະຕູບນ້ອຍນີ້ມີແນວຢູ່ແນວກິນໄດ໋ ແຕ່ເກົ່າໄດ໋ ແຕ່ວ່າມາມື້ນີ້ມີແຕ່ຖົງຂະໜົມເນາະ ຖົງເປົ່າອີກຊ້ຳນະ ເບິດເລີຍ. ໂອ້ຍ ເອົາເນາະ ສະບາຍດີທັງອັນນ້ອງໆນຳເດີເນາະ ທັງນ້ອງນ້ຳ ແລ້ວກະທັງນ້ອງ ເປັນໃບ ໂອ້ ນ້ອງໃຫຍ່ແລ້ວບາດນີ້ເນາະ. ແຕ່ວ່າຫຼານນ້ອຍບໍ່ແມ່ນໄດ້ຕິ ບໍ່ແມ່ນແລ້ວພີ່ນ້ອງເອີຍ ສາວແລ້ວເນາະ ສາວຍັງບໍ່ພໍ ໂຊກໃຫຍ່ລົ້ນອີກ. ຄັກແນ່ເດ້ກະຈັ່ງວ່ານີ້ ລົມແຕ່ຢ່າລົມພີ່ນ້ອງເອີຍ. ເອົ້າ ເປັນວິນເດ້ ເປັນວິນເນາະ ດີໃຈແຮງ. ແລ້ວກະທາງນ້ອງ ເຮງ ແມ່ນບໍ່ ນ້ອງເຮງບໍ່? ເພາະວ່າອັນນີ້ກໍບໍ່ໄດ້ພົບທາງນ້ອງເພິ່ນນານແລ້ວເນາະ ເພາະວ່ານ້ອງເພິ່ນໄປເຮັດງານແລ້ວເດ້. ເປັນແມ່ຄົວບໍ່ນ້ອງ ເຮັດງານກັບເຂົ້າ? ເກັ່ງເດ້. ໂອ້ ດີແລ້ວຊະເນາະ ມີອາຊີບ ອະນາຄົດຈັ່ງເທື່ອກໍໄດ້ເປັນເຊຟເປັນຫຍັງເນາະ ເປີດຮ້ານຄ້າຮ້ານຂາຍ. ແມ່ນ. ຖືວ່າດີໆເນາະ ເປັນອີກອາຊີບໜຶ່ງ ເພາະວ່າຄົນສະໄໝນີ້ນີ້ເພິ່ນກໍມັກກິນເຂົ້າກິນນ້ຳຢູ່ແລ້ວ. ແມ່ນ. ຖ້າເຮັດກັບເຂົ້າບໍ່ແຊບເພິ່ນກໍບໍ່ກິນຄືກັນໄດ໋ພີ່ນ້ອງເອີຍ ຕ້ອງເຮັດ ອັນໜຶ່ງມາຕ້ອງສະອາດ ແລ້ວກໍເຮັດແຊບ ແລ້ວກໍຕ້ອງສາມຢ່າງເລີຍເຫຼາະ ຄືເພິ່ນເວົ້ານະ ສະອາດ ເຮັດແຊບ ອະລ່ອຍເນາະ. ແມ່ນ. ແລ້ວກໍຕ້ອງອີຫຍັງກໍ ເວລາລູກຄ້າໄປນະ ເພາະວ່າເຮັດງານບໍລິການເດ້ເນາະ. ແມ່ນ. ດຽວເຮົາຕ້ອງເວົ້າດີ. ແມ່ນ. ໄດ້ສາມຢ່າງນີ້ນີ້ຈະເລີນແນ່ນອນພີ່ນ້ອງເອີຍ ເປີດຮ້ານຄ້າຮ້ານຂາຍເນາະ. ເອົາ ມຸ່ງໝັ້ນກັບຕົວເອງເນາະ ຈັ່ງໃດກໍສຳເລັດແນ່ນອນ. ຍັງໄດ້ຖືມາ ມັນຄືຫຍັງອັນນີ້? ໝີ່ເດ້. ຮະ? ໝີ່ວ່າ ບໍ່ຕົ້ມແລ້ວວ່າຊິມາຂາຍ. ຂາຍ ຂາຍສາມຫໍ່ 10 ພັນ. ຂາຍເພິ່ນໂຊກດີນີ້ບໍ່? ຂາຍຜູ້ໂຊກດີນີ້. ໄປຮັບຈ້າງກ່ອນມື້ອື່ນ. ເອົາ ຮັບຈ້າງ ເສຍຫຍ້າກ່ອນ ເສຍຫຍ້າມື້ອື່ນຈຶ່ງຈ່າຍເງິນ. ເປັນໜີ້ ບໍ່ວ່າດອກນີ້ເນາະ ເສຍຫຍ້າມື້ໜຶ່ງກ່ອນຈຶ່ງຈ່າຍ. ເຈົ້າຢ່າເວົ້າ 10 ລ້ານຜູ້ໃດຂ້ອຍຮູ້ວ່ານະ. 10 ລ້ານນະ ປະຫານຫົວໃຈ. ແນ່ ຍັງວ່າ ໂອ້ ຄັກແລ້ວ ດຽວເອົາມາພີ້ກໍໄດ້ ເອົາໄດ້ເລີຍ ເອົາເນາະ. ໂດຍ. ໂອ້ຍ ເອົາ ຍິນດີນຳເດີນ້ອງເດີ. ໂດຍ. ທາງນ້ອງຫຼານນ້ອຍພີ່ນ້ອງເນາະ ຖືວ່າເປັນບຸນຂອງລາວຫັ້ນແຫຼະພີ່ນ້ອງເນາະ ເພາະວ່າທາງທີມງານກໍຕິດຕາມ ແລ້ວກໍທາງນ້ອງເພິ່ນກໍເປັນຄົນລ່າມ ແລະເປັນຄົນນຳພາທີ່ຮູ້ຈັກເນາະ. 10 ລ້ານເນາະ ບໍ່ແຊງ ຂໍອະນຸຍາດຖາມແດ່ ໄດ້ 10 ລ້ານນີ້ຊິໄປເຮັດຫຍັງນ້ອງເດ້ນະ? ຮະ? ຍັງບໍ່ຮູ້ຄືກັນ. ຍັງເກັບໄວ້ຢູ່ເນາະ? ຊິເກັບໄວ້ຢູ່ວ່າຊິໃຫ້ພໍ່ແມ່. ອໍ ໃນສ່ວນໂຕຕອນນີ້ນີ້ທີ່ແບບວ່າກ່ຽວກັບແບບຢາກໄດ້ສ່ວນໂຕນີ້ນີ້ ບໍ່ໄດ້ມີຫຍັງເລີຍບໍ່? ມີ. ຫຼັກໆຄືຫຍັງເນາະ? ໄດ້ເຮືອນເປັນຂອງຕົວເອງແລ້ວ ຄັນມີນະ ໃຜຊິ ອໍ ຢາກໄດ້ເຮືອນ ບໍ່ຢາກໄປຢູ່ທີ່ຜົວ. ເອີ ແມ່ນແຫຼະພີ່ນ້ອງເນາະ ເພາະວ່າຢູ່ພີ້ນີ້ ອັນສ່ວນຫຼາຍນີ້ເຂົາເຈົ້ານີ້ຕ້ອງ ຜູ້ຍິງນີ້ຕ້ອງໄປຢູ່ເຮືອນຜົວເນາະ. ຢາກຢູ່ເຮືອນເອງ ຢາກຢູ່ແບບວ່າ ຢາກຢູ່ບ້ານດຽວກັນກັບນ້ອງນ້ຳ ບໍ່ຢາກຈາກນ້ອງນ້ຳ. ໂອ້ຍ ດີໆໆເນາະ ກະໄດ້ຢູ່ໄດ໋ 10 ລ້ານກະຫຼາຍເຕີບຢູ່ໄດ໋ເນາະ ໄດ້ໄມ້ໄດ້ຫຍັງຢູ່. ໄດ້ 10 ລ້ານ. ແຕ່ວ່າກະຖາມວ່າກະຍັງຂາດຫຼາຍເນາະ ເພາະວ່າມັນເປັນຄວາມຝັນໃຫຍ່ເລີຍ ໃຫຍ່ເລີຍແຫຼະໂຕນີ້ນີ້. ແຕ່ວ່າຄວາມຝັນເດັກໆນ້ອຍໆນີ້ ແບບຄືລົດຈັກ ຫຼືວ່າເປັນເສື້ອຜ້າໜ້າແພຊີ້ນະ ໄດ້ຢູ່ເນາະ. ໂອ້ ເປັນລາງວັນສ່ວນໂຕເລີຍນີ້ເນາະ. ໂດຍ. ບໍ່ໄດ້ມີທາງໃນຄອບຄົວນຳບໍ່? ບໍ່ ແຕ່ວ່າຢາກໃຫ້ພໍ່ແມ່ ທີ່ຫຼັກໆກໍຢາກໃຫ້ພໍ່ແມ່. ອັນນ່າ ທາງພໍ່ກັບແມ່ກໍເພິ່ນໄດ້ຮັບຮູ້ແລ້ວບໍ່ເນາະ? ພໍ່ຍັງບໍ່ຮູ້ ມີແຕ່ແມ່ຮູ້. ໂອ້ ດີແລ້ວ ດີແລ້ວເນາະ. ຈັ່ງໃດກໍບອກທາງພໍ່ກັບແມ່ແດ່ເດີ ໃຫ້ເພິ່ນດີອົກດີໃຈນຳເນາະ ທີ່ມີຜູ້ໃຫຍ່ເພິ່ນມອງເຫັນພີ່ນ້ອງເອີຍເນາະ ກະຕັ້ງມຸກຕັ້ງໃຈດີແລ້ວເນາະ. ທຳມາຫາກິນຂະຫຍັນຊ່ອຍເຫຼືອຄອບຄົວ. ຍິ້ມໝົດມື້ ຍິ້ມເບິດມື້ເລີຍ. ໂອ້ຍ ກິນແລ້ວບໍ່ເຂົ້າ? ກິນແຕ່ຕຳ ອີ່ມແລ້ວ ບໍ່ກິນກໍອີ່ມ ແຕ່ກໍຫິວ ທ້ອງຫິວ ແຕ່ປາກອີ່ມ. ເອົາງ່າຍ ລ້ານປະຫານຫົວໃຈ ກິນເຂົ້າລົງໄດ້ ເນາະ. ເອີ ເອົາ ຈັ່ງໃດກໍ ຄັນວ່ານັ້ນກໍຊື້ຕຳລ້ຽງອ້າຍກັບທາງທີມງານກໍໄດ້ເດີ ຄັນວ່ານັ້ນກໍ ໂດຍ ຕຳໝີ່ຕຳຫຍັງກໍໄດ້ ເພາະວ່າເຂົ້າຍັງບໍ່ທັນໄດ້ກິນດຽວນີ້. ໂດຍ ກຳຈິດ. ເອີ ເນາະ ກັບອັນນ້ອງເຈົ້າອີກຄົນໜຶ່ງເດ້ ຊື່ຫຍັງເກາະຜູ້ນັ້ນນະ? ນູລາ. ນູລາ ອັນນັ້ນກໍຂະຫຍັນໄດ໋ ມື້ເຊົ້ານີ້ເອົາຜັກກູດມາມັດນີ້ແຫຼະ ຫາຜັກກູດຂາຍ ແຕ່ວ່າລາວບໍ່ໄດ້ເຂົ້າໂຮງຮຽນບໍ່ນ້ອງເຈົ້າ? ບໍ່. ຊ່ວຍເຫຼືອຄອບຄົວຫາຢູ່ຫາກິນລາວຫັ້ນແຫຼະເນາະ ຈະວ່າຈັກຄວາມແຫຼະພີ່ນ້ອງ. ເຂົາຊິໄປເອົາຜັກກູດໄປຂາຍຢູ່ຫວຽດມື້ອື່ນ. ເອົາ ບໍ່ໄດ້ຂາຍມື້ນີ້ບໍ່? ບໍ່ ຂາຍມື້ອື່ນ. ມື້ນີ້ນະເກັບໄວ້ແລ້ວມື້ອື່ນຈະໄປຂາຍເນາະ. ອໍ ໂອເຄ ໂອເຄ ເນາະ. ເອົາ ບໍ່ຊື້ຊ່ອຍບໍ່ນີ້? ຕິດໜີ້ກ່ອນເດີ. ອ້າວ ເອົາດີໆໄດ໋ນີ້ເນາະ. ແນວນີ້ໄດ໋ນີ້ ໄປຫາເສຍຫຍ້າມື້ອື່ນກ່ອນ. ອັນນີ້ກະເຊັນທາງແມ່ນ້ອງເປວມາເດ້ນີ້ກະ ພີ່ນ້ອງເອີຍ. ວ່າຊິເອົາໄປຂາຍຕໍ່ເດີວ່າ ເນາະ. ເອົາ ຕ່າງຄົນກໍຕ່າງເຮັດວຽກເຮັດງານເນາະ. ເອົາ ສະແດງຄວາມຍິນດີນຳເດີນ້ອງເດີ. ໂດຍ. ດີແລ້ວ ດີແລ້ວພີ່ນ້ອງເນາະ. ໄດ້ມີຜູ້ໃຫຍ່ມອງເຫັນ. ໂອ້ຍເນາະ ໃຊ້ຢາລົມນ້ອງ ເອົາຢາລົມໃຫ້ລາວແດ່ ລາວຊິເປັນລົມລະ. ເປັນລົມລະສ່ຽວ. ເອົາ ລົມ ລົມ ລົມ. ໂອ້ ຄັນຊິເປັນລົມ ບໍ່ໄດ້ເປັນລົມ ຍັງບໍ່ໄດ້ກິນເຂົ້າ. ໂດຍໆ ອ່ະເນາະ ອັນນີ້ກະໃຫ້ທາງນ້ອງເຈົ້າເດີ ເຈົ້າບໍ່ໃຫ້ດອກເດີ. ໂດຍ. ເພາະວ່າໄດ້ລາງວັນໃຫຍ່ແລ້ວເນາະ. ນ້ອງນູລາເນາະ. ໂດຍ. ເອົາໄວ້ໃຫ້ລາວຕົ້ມ ແລ້ວພໍເຫັນມື້ເຊົ້າລາວຂະຫຍັນ ເອົາຝາກໄວ້ໃຫ້ແດ່ເດີ. ໂດຍ. ເອົາ ທາງນ້ອງນ້ຳນຳ ແລ້ວກະທາງນ້ອງໆເດີ. ໂອ້ ນ້ອງນ້ຳນີ້ກໍໄດ້ຮັບຢູ່ເດ້ພີ່ນ້ອງເນາະ 300,000 ລາງວັນໃຫຍ່ຢູ່ເນາະ. ໂອ້ ແມ່ຄົວເຮົານີ້ ຄືບໍ່ນໍນີ້ພີ່ນ້ອງ ວ່າຈະຢູ່ໃສກໍ ເປີດຮ້ານຄ້າຢູ່ໃສກໍ? ບ້ານດົງ. ຢູ່ບ້ານດົງນີ້ບໍ່? ບ້ານດົງສະຫວັນ. ໂດຍໆ ມີນ້ອງນ້ອຍຢູ່ບໍ່ເຈົ້າ? ມີຢູ່ບໍ່? ຈັກປີ? ສ່ຳນູລາຫັ້ນແຫຼະ. ສ່ຳນູລາ. ໂອເຄ ເອົາ ໃຫ້ສ່ຳກັນເດີນ້ອງເດີ. ດຽວມື້ໜ້າອ້າຍຊິມາເກັບນຳຄົນລະ 10,000 ໂອເຄ. ອັນນີ້ເຊັນໄວ້ໄດ້ນີ້ພີ່ນ້ອງ. ເຊັນໄວ້ ເຊັນໄວ້ ມື້ໜ້າຈ່າຍ. ເຮົາບໍ່ມີ ເອົາ ເວົ້າຫຍອກຊື່ໆເດີ. ໃຊ້ໄມ້ບໍ່ຊິ ເອົາແຫຼະເນາະ ມີແຕ່ວ່າໃຫ້ນ້ອງເພິ່ນຄຸຍອົບຮົມນຳກັນເນາະ ກໍສະແດງຄວາມຍິນດີນຳ. ພຸ້ນແຫຼະ ບາດນີ້ໄປຫາທາງອາເລຍກ່ອນເນາະ. ອັນທາງແມ່ຕູ້ນີ້ຢູ່ບໍ່ຊະເນາະ? ແບ່ງໝີ່ໃຫ້ທາງນ້ອງໆເພິ່ນຕົ້ມກ່ອນຈັກໜ້ອຍ. ມາພີ້ກ່ອນ. ໂອ້ຍ ໃສ່ເດ້ເນາະ. ມີໜ້ອຍກໍແບ່ງໜ້ອຍພີ່ນ້ອງເອີຍ. ຮັລໂຫຼ ສະບາຍດີລະ. ເອົາລູກ ເອົາໝີ່ ເອົາແບ່ງກັນ ຄົນລະສອງສາມຫໍ່ ຄົນລະຕົ້ມເດີລູກເດີ. ຂອບໃຈ. ໂອ້ຍ ເອົາອີກຫໍ່ໜຶ່ງກໍໄດ້ ສີ່ຫໍ່. ເອົາ ມາພີ້ກ່ອນບາດນີ້. ທາງອັນອາຍາເນາະ ອາຍາບໍ່ໄດ້ຢູ່ບໍ່ອ້າຍ? ອໍ ໂດຍໆ ເອົາໝີ່ມາຝາກລາວກ່ອນ. ເອົາ ສະບາຍດີອາຍາ. ໂດຍ ອາບນ້ຳບໍ່? ອາບນ້ຳຢູ່. ໂດຍ ໂອ້ຍ ລຸກຂຶ້ນ ລຸກຂຶ້ນແມ່ ລຸກຂຶ້ນ. ເອົາ ທາງນ້ອງຊື່ແນວໃດເກາະ? ຊື່ນ້ອງໄມ້ ນ້ອງໄມ້ ອ່ະ ສະບາຍດີເນາະ. ໂດຍ ນີ້ກໍເຮັດວຽກນີ້ເອົາແທ້ເອົາວ່າແຫຼະນີ້ພີ່ນ້ອງເນາະ. ຫາກໍມາແຕ່ເຮັດວຽກໄດ້ເຈົ້າກໍເນາະ. ຢູ່ເຮືອນ. ມື້ນີ້ບໍ່ໄດ້ໄປບໍ່ລູກ? ມື້ນັ້ນໄປເຮັດຫຍັງກໍໜ້າແດງໜ້າດຳນະ ຂອດຖ່ານບໍ່? ຖ່ານຟືນເນາະ. ເອົາ ອັນນີ້ເປັນລູກຫຼານນີ້ແຫຼະເນາະ. ແລ້ວກໍເປັນຄອບຄົວໃກ້ກັນແລ້ວກັບທາງອາເດຍພີ່ນ້ອງເນາະ. ໂດຍ ເອົາ ທາງອາຍາສີ່ຫໍ່ເດີ ອາຍາເດີ. ໂດຍ ເປັນໝີ່ ເພາະວ່າມາຫຼາຍລອບແລ້ວກໍບໍ່ຮູ້ວ່າຊິເອົາຫຍັງມາໃຫ້ທາງຄອບຄົວເພິ່ນພີ່ນ້ອງເອີຍ ນານໆທີເນາະ. ເຮົາເຂົ້າມານີ້ໆ ເອົາ ເພິ່ນໄດ້ຢູ່ໄດ້ກິນ. ອັນທາງນ້ອງໄມ້ເດ້ ສະລຸກຢູ່ນຳກັນຈັກຄົນເຈົ້າ? ແປດຄົນ ແປດຄົນ. ປາໂທ້ເນາະ. ເອົາເບິ່ງກ່ອນເດີ ສາວບົວຊຽງຫານເບິ່ງກ່ອນ. ທາງອາເດຍນີ້ ສອງ ສີ່ ຫ້າ ອາເດຍນີ້ເຮົາຕ້ອນເລື້ອຍຢູ່ພີ່ນ້ອງເອີຍເນາະ. ແຕ່ວ່າເນັ້ນທາງນີ້ກໍໄດ້ເນາະ ນ້ອງໄມ້. ເອົາລູກ ຫ້າຫໍ່ເດີ. ເອົາ ເປັນກຳລັງໃຈໃຫ້ເນາະ ຄົນຂະຫຍັນ ຊ່ອຍວຽກງານໃນຄອບຄົວ. ເອົາ ໄປເນາະ ຂອບໃຈຫຼາຍໆເດີ. ໂດຍ ໂດຍ ໂອ້ຍເນາະ. ເອົາເນາະ ມາຫາທາງອາເດຍກ່ອນບາດນີ້. ບໍ່ຢູ່ຊ້ຳບໍ່ຈັກອັນນີ້ບໍ່? ຢ້ານໄປໄຮ່ຊ້ຳບໍ່ຈັກອັນນີ້ບໍ່? ຮະ? ອາເດຍ ອາເດຍ ອາເດຍຢູ່ຢູ່ບໍ່? ກີ້ນີ້ກໍເຫັນເມຍລາວຢູ່ເນາະ. ທາງໃດ? ເຮືອນນ້ອງລະນ້ອຍ. ເອົາລົງພຸ້ນບໍ່? ເປັນເມຍລາວຕາມໄປພຸ້ນ. ໂອ້ຍ ສອງມື້ແລ້ວໃດ໋ພີ່ນ້ອງເອີຍ ມາບໍ່ເຫັນລາວນີ້. ໃສ ອາເດຍ ບໍ່ມີຫຍັງເກີດຂຶ້ນ ສາມມ້ອຍເສື່ອມມີ ໂອ້ຍເນາະ. ລາວຄົນເຮັດວຽກເຮັດງານພີ່ນ້ອງເອີຍເນາະ ບໍ່ຕິລາວແຫຼະ ແຕ່ວ່າເຫັນເອື້ອຍລາວຢູ່ກີ້ນີ້ເນາະ. ຕາຍ ຊ່າງເປັນແທ້ນີ້. ໃສ ນອນຢູ່ນີ້ບໍ່ຈັກ ນອນເຝົ້າໄມ້ອີກແລ້ວ ນອນເຝົ້າໄມ້ບໍ່? ເຫັນບໍ່ ຮ້ອນປານນີ້ກໍໂພດດອກ. ໜ້າຈະໄປທາງໄຮ່ເບິ່ງນີ້ ເຫັນໄປທາງໄຮ່ທາງດອນນີ້ແຫຼະ ເພາະລາວເປັນຄົນໄປຕະຫຼອດຢູ່ແລ້ວພີ່ນ້ອງເອີຍ. ອ້າວເນາະ ພາດອີກແລ້ວພີ່ນ້ອງເນາະ. ວ່າຊິເຂົ້າມາຢ້ຽມຢາມອັບເດດໃຫ້ພີ່ໃຫ້ນ້ອງ ພໍໄດ້ຮັບໄດ້ຊົມເບິ່ງຄຳຫົວເລາະລາວເນາະ. ພໍໄດ້ອາລົມດີແດ່ວ່າຊັ້ນເນາະ. ເຂົ້າມາໂລດເອົາອີກແລ້ວພີ່ນ້ອງເອີຍ ບໍ່ພົບເຈີຊ້ຳ. ວ່າຄັນວ່າພໍ່ເອື້ອຍລາວກໍຍັງໄຄຢູ່ເນາະ. ໂອ້ ອາເດຍບໍ່ຢູ່ບໍ່ລູກ? ໄປທາງໃດລະ? ຮະ? ບໍ່ຢູ່ຊ້ຳເນາະ. ໂອ້ຍ ລ້າງມືກ່ອນຊັ້ນ. ເຢັນເນາະນ້ຳ ຄືວ່າອັນເມຍລາວຢູ່ນາກີ້ນີ້ເນາະ ໄປທາງໃດລະ? ຮະ? ຍາກແລ້ວພີ່ນ້ອງເນາະ ຄົນເຮັດວຽກເຮັດງານ ທາງອາເດຍກໍຕິລາວແຫຼະ ກັບວຽກງານທາງບ້ານເຮືອນຊານນີ້ກໍຍັງເນາະ ເພາະວ່າຍັງບໍ່ທັນໄດ້ອັນດຳເນີນການຢູ່ ເພາະວ່າລໍສ້າງບ້ານເຮືອນຊານຂອງທາງນ້ອງໄຊພຸ້ນແຫຼະ. ໃກ້ແລ້ວບໍ່ທາງນັ້ນ ສາວບໍ່ໄລ? ຍັງອີກຫຼາຍຢູ່ບໍ່? ຖາມເພິ່ນວ່າອີກຈັກສອງສາມມື້. ອີກຈັກສອງສາມມື້. ໂດຍ. ອໍ ເອົາແລ້ວພຸ້ນກໍແມ່ນດຶງມາພີ້ເດີນະເນາະ. ໂດຍ. ຈັກໜ່ອຍມັນເຂົ້າສູ່ໜ້າຝົນນີ້ ຊິເຮັດວຽກເຮັດງານນີ້ຍາກເລີຍພີ່ນ້ອງເນາະ. ໂອ້ຍ ລາວບໍ່ຢູ່ຊ້ຳ ກໍມີແຕ່ວ່າເກັບເທົ່ານັ້ນແຫຼະ ໃສ່ພີ່ນ້ອງເອີຍເນາະ. ລາວບໍ່ຢູ່ບໍ່ຢະ? ຮະ? ລາວໄປໃສເກາະ? ຮະ? ຢູ່ເຮືອນນີ້ແຫຼະ. ບໍ່ແມ່ນ ອັນອາຍະ ອັນອາເດຍນີ້ລາວໄປໃສ? ຈັກປະຕັບຂອງ. ຄືວ່າເມຍລາວຢູ່ນີ້ຢູ່ແມ່ນບໍ່? ບໍ່ຢູ່ເນາະ. ໄປ. ໄປ. ໄປທາງໃດເດ້ບາດນີ້ພີ່ນ້ອງເນາະ? ບໍ່ແມ່ນປີນໄປຕົ້ນກ້ວຍພຸ້ນບໍ່ຈັກ ຂຶ້ນໄປພຸ້ນບໍ່ຈັກເນາະ. ມັນ ຮະ? ມັນເດ້. ມັນບໍ່? ລາວໄປເຫັນມັນບໍ່? ແມ່ນບໍ່? ໃສ? ແມ່ນບໍ່? ເບິ່ງຄືນລົງມາ. ໂອ້ຍ ເບິດພືດ. ໂອ້ ຮຽບຮ້ອຍພີ່ນ້ອງເອີຍ. ນີ້ໆ ເບິ່ງໃກ້ໆນີ້ເນາະ. ໂອ້ຍ ໂອ້ ລົດ ລົດ ລົດ. ນີ້ທາງເມຍລາວນີ້ເນາະ. ເອົາ ຄ່ອຍເດີ ລົດຫຼາຍຄັບ. ນະ ບໍ່ເປັນຫຍັງ ດຽວພົບທາງເອື້ອຍເພິ່ນອີກກໍໄດ້. ໂອ້ ລາວໄປຫາພື້ນ. ໂອ້ຍ ເອົາ ເກີບກໍບໍ່ໃສ່ອີກ. ໄປພື້ນເນາະ ຫາພື້ນຫາຮົວ. ເອົາ ດຽວ ຈັກໜ້ອຍກ່ອນເນາະ ໃຫ້ລາວມ້າງມານີ້ແຫຼະ ມາເຂົ້າຮົ່ມນີ້ກໍໄດ້ ມາເລີຍ. ເບິ່ງພື້ນດັງບໍ່ມີ. ຫາພື້ນດັງ. ໂອ້ຍ ພຸ້ນມາເລີຍ. ຂະຫຍັນເນາະ ດີແລ້ວ ດີແລ້ວ. ເອົາ ມານັ່ງພີ້ກ່ອນກໍໄດ້ເອື້ອຍ ນີ້ວາງກ່ອນກໍໄດ້. ມາພີ້ກ່ອນ. ເອົາໄປເຮັດຫຍັງນະ? ເອົາໄປຈຸບໍ່? ຈຸໜຶ້ງເຂົ້າບໍ່? ເອົາມານັ່ງພີ້ກ່ອນກໍໄດ້. ນັ່ງຕຽງນີ້ ນັ່ງຕຽງນີ້. ໂອ້ໂຫ ໄປໝຸ່ນເນາະ ຜູ້ເສື້ອຜ້າໜ້າແພ. ເອົາ ສະບາຍດີທັງພີ່ນ້ອງແດ່ເອື້ອຍພຸ້ນເດີ. ໃຊ້ທາງອັນອາເດຍເດ້ ໄປນ້ຳເຊ. ຮະ? ໄປນ້ຳເຊ ໄປນ້ຳເຊພຸ້ນ. ໄປນ້ຳເຊ. ໂດຍ ໄປເຮັດຫຍັງນ້ຳເຊນະ? ຖືເບັດຖືມອງ. ໂອ້ ຖືເບັດຖືມອງ ຫາຢູ່ຫາກິນໄດ້ນີ້ເນາະ. ໂດຍ ຫາຢູ່ຫາກິນແລ້ວ ເຂົ້າເຈົ້າຫໍ່ແລ້ວ ຫານັ້ນແຫຼະ. ເຂົ້າເບິດແລ້ວ. ເຂົ້າເຈົ້າຫໍ່ຍັງ. ອໍ ກໍໄດ້ຫາກັບເຂົ້າ. ໂດຍ ບໍ່ໄດ້ພໍ້ລາວ ມື້ວານນີ້ກໍມາກໍບໍ່ເຈີຊ້ຳ ບໍ່ພໍ້ຊ້ຳ. ໂດຍ ມາມື້ນີ້ກໍຍັງບໍ່ເຫັນລາວຊ້ຳເນາະ. ໄປກິນ. ບໍ່ໄດ້ຢູ່ແລ້ວ ເຂົາດູມັນລູກເອີຍ. ແມ່ນ ເຂົ້າໃຈຢູ່ ລາວລູມັນ ແຕ່ວ່າຫາກກໍບໍ່ເປັນຫຍັງເນາະ. ມາບໍ່ພົບເຈີກັນກໍມື້ໜ້າມື້ໃນພຸ້ນແຫຼະ. ເກະກະຍະອັນ ຂຶ້ນດາວໄປຈູກະຍະ. ຈູກະ ບໍ່ມັກເດ້ໝູ່. ເອົາເນາະ ເທົ່າໃດແລ້ວສາວ? ໂອເຄ ເອົາ ມີແຕ່ວ່ານີ້ແຫຼະ ມາຢ້ຽມມາຢາມໝີ່ເດີ. ເອົາໄວ້ຕົ້ມ ສີ່ ເອົາຫ້າຫໍ່ເດີ ເດີ. ໂດຍ. ເອົາໄວ້ຕົ້ມຫັ້ນແຫຼະ ໃຫ້ລູກໃຫ້ເຕົ້າເດີ. ໂດຍ. ອັນນີ້ບໍ່ຊຽງຊິເອົາໄວ້ຕົ້ມກິນ ອັນນີ້ພີ່ນ້ອງເອີຍ ແບ່ງກັນເນາະ ແບ່ງກັນຄົນລະສາມຫໍ່. ເອົາ ບອກລາວແດ່ເດີ ບອກອາເດຍນີ້ເດີ. ໂດຍ. ວ່າບໍ່ຊຽງມາຫາສອງມື້ແລ້ວນີ້ບໍ່ເຫັນຊິດອກ. ຂະຫຍັນໂພດເນາະ ຫາຫຼາຍໆເລີຍ ປານີ້ຊິມາກິນນຳ. ໂດຍ. ຫຼາຍແລ້ວ ເຖິງມຸງ ເນາະ. ຢາມມຸງ ຢາມມຸງ. ໂດຍ. ໂອເຄ ໄປເອື້ອຍ ໄປຫັ້ນແຫຼະ ເອົາພື້ນໄວ້ ຈັ່ງວ່າຈັ່ງຄຸຍນຳກັນ ບາດນີ້ພີ່ນ້ອງເອີຍເນາະ ກັນຖ້າບໍ່ພົບບໍ່ເຈີລາວກໍມີແຕ່ວ່າມື້ໜ້າມື້ໃນ ຈັ່ງວ່ານຳກັນເນາະ. ພໍດີລະ ອີກສອງສາມມື້ເນາະ ມາລໍຕິດຕາມທາງວຽກງານບ້ານເຮືອນຊານລາວ. ເອົາເນາະ ມີແຕ່ວ່າກະກ່ອນຈະຈາກຈະລາກະສະແດງຄວາມຍິນດີກັບທາງນ້ອງຫຼານ້ອຍນຳອີກເທື່ອໜຶ່ງເນາະ. ທາງນ້ອງເພິ່ນກະໄດ້ຮັບໂຊກໃຫຍ່ ຖືວ່າໃຫຍ່ແລ້ວພີ່ນ້ອງເອີຍ 10 ລ້ານກີບພຸ້ນພີ່ນ້ອງເນາະ. ຖ້າເປັນເງິນບາດນີ້ກະ ໂອ້ ເທົ່າໃດ? ໂອ້ 5 ລ້ານມັນກະໝື່ນປາຍເດ້ 20,000 ພຸ້ນແຫຼະເນາະ. 20,000 ກວ່າບາດໄດ້ເນາະ ບໍ່ໄດ້ເນາະ. ໂດຍ. 20,000 ກວ່າບາດພີ່ນ້ອງເອີຍ ກໍຖືວ່າ ເອົາເນາະ ເປັນກຳລັງໃຈໃຫ້ທາງນ້ອງເພິ່ນເນາະ ກໍດີແລ້ວລະພີ່ນ້ອງເອີຍເນາະ. ໄປຊະເນາະ ບໍ່ຊຽງກໍຊິໄດ້ລ່ຳລາໄປກ່ອນພີ່ນ້ອງເອີຍ ມື້ໜ້າມື້ໃນຈັ່ງມາຢ້ຽມມາຢາມທາງອາເດຍໃໝ່. ມື້ນີ້ມາບໍ່ພົບບໍ່ເຈີ ຈັ່ງວ່າກັນໃໝ່ເນາະ. ເອົາ ພົບພໍ້ກັນໃນຄລິບໜ້າ ຄລິບນີ້ກໍລາໄປກ່ອນອີກແລ້ວ ຫາກິນເຂົ້າກ່ອນພີ່ນ້ອງເອີຍເນາະ. ບາຍບາຍເລີຍພີ່ນ້ອງເດີ ສະບາຍດີ.